າຍດີເນາະທ່ານຜູ້ຊົມ ກັບມາພົບກັບຂ້າພະເຈົ້າຄືເກົ່າເນາະ. ມື້ນີ້ກະເຮົາມີເມນູພິເສດເນາະ ເປັນປູທີ່ເຮົາໄປເອົາມື້ຄືນນີ້ເນາະ ໄດ້ຢູ່ແຄມນ້ຳມື້ຄືນນີ້ ແລ້ວກະມີຕຳແຈ່ວປູເນາະ ແລ້ວກະຕົ້ມໜໍ່ໄມ້ເນາະ. ອາຫານເປັນອາຫານພື້ນບ້ານເຮົານີ້ເນາະ ຈະເຮັດເອງກິນເອງເນາະ ແຈ່ວເຮົາກໍຕຳເອງ ແລ້ວກະໜໍ່ໄມ້ນີ້ເຮົາກໍໄປຫາເອົາເອງເນາະ. ມາເດີ ກິນນຳກັນພີ່ນ້ອງ ກິນກັບເຂົ້າໜຽວຮ້ອນໆເນາະ ພໍດີຍາມເຊົ້າ ກິນເຂົ້າເຊົ້າ. ນີ້ເປັນຕົ້ມໜໍ່ໄມ້ບົງເນາະ. ກິນປູເນາະ. ແຊບ ເຮັດເອງກິນເອງເນາະ. ຊ່ວງນີ້ຝົນຕົກ ບໍ່ໄດ້ອອກໄປຫາກິນຢູ່ປ່າຢູ່ດົງເນາະ ເລີຍມາເຮັດອາຫານກິນຢູ່ບ້ານເນາະ. ນີ້ເປັນເມນູງ່າຍໆເນາະ ໄປກິນຢູ່ບ້ານກໍໄດ້. ກິນຜູ້ດຽວຄືເກົ່າ ຢູ່ກັນຜູ້ດຽວເນາະ. ບເນາະ ຕົ້ມໜໍ່ໄມ້ ກິນກັບແຈ່ວນ້ຳປູເນາະ ຈະເປັນຂອງຄູ່ກັນ. ເຮັດເອງກິນເອງ ແຊບເອງເນາະ ຜູ້ດຽວ. ຖ້າຫາກທ່ານຜູ້ຊົມເນາະ ໄດ້ເບິ່ງຄລິບແລ້ວ ແລ້ວກໍຢ່າລືມມາກົດຕິດຕາມເນາະ ກົດໄລ ກົດແຊ ຊ່ວຍເປັນກຳລັງໃຈໃຫ້ຂ້າພະເຈົ້າແດ່ເນາະ. ມື້ນີ້ກໍຂໍຈົບຄລິບສ່ຳນີ້ເນາະ.